ໂດຍ ກາບສະຫວັດດີ ແລະ ສະບາຍດີເດີພີ່ນ້ອງເດີ. ມື້ນີ້ບ່າວເກັ່ງກໍໄດ້ມາເປີດຄລິບຢູ່ໃນເມືອງພີ້ແຫຼະພີ່ນ້ອງເອີຍ. ພໍດີຫາກະອອກມາຈາກໂຮງໝໍພີ່ນ້ອງ, ຫາກະອອກມາຫວ່າງກີ້ນີ້ ມາຫາຊື້ຂອງກິນໃຫ້ນ້ອງລາຕີ, ມາຫາຊື້ ເພິ່ນຢາກກິນລວກຜັກ. ຫາຫາກບໍ່ມີພີ່ນ້ອງ, ເພິ່ນຫາກະເປີດຮ້ານ ມັນເຊົ້າໂພດ. ອອກມາແຕ່ເຊົ້າໆ ແດດກໍທັນໄດ້ຂຶ້ນຊ້ຳ, ມັນກໍເລີຍບໍ່ມີ ມັນທັນໄດ້ເປີດ. ມັນກໍພໍມີເພິ່ນເລາະຂາຍຢູ່ດອກແຖວນັ້ນກໍໄດ້, ແຕ່ວ່າຫາກຈັກຍາມໃດເພິ່ນຊິຍ່າງມາບໍ່ຮູ້. ພໍດີອອກມາພັດແຊັດບອກທາງເອື້ອຍແຫຼມ, ໂທບອກເພິ່ນວ່າບໍ່ມີກິນ. ພໍດີຢູ່ພຸ້ນເພິ່ນກໍໄປຂາຍພໍດີຜັກກໍໄດ້ພີ່ນ້ອງ. ພໍດີບ່າວເກັ່ງກໍໄດ້ມາເປີດຄລິບໃຫ້ພີ່ນ້ອງເບິ່ງຢູ່ພີ້ເລີຍ, ເພາະວ່າຢູ່ພຸ້ນເພິ່ນຊື້ໄວ້ແລ້ວ ມັນມີແລ້ວ. ຕອນນີ້ກໍຢູ່ສວນອະນຸສາວະລີຂອງທ່ານໜູຮັກພີ່ນ້ອງ. ມັນຢູ່ໃກ້ໆກັບແຄມຂອງແຫຼະ, ຢູ່ທາງໃນຕົວເມືອງ, ທາງໄປທາງໂຮງໝໍນີ້ແຫຼະ, ໝໍແຂວງ. ມັນຊິເປັນບ່ອນເພິ່ນອອກກຳລັງກາຍ. ບັນຍາກາດຂ້າງໃນພີ່ນ້ອງ, ໂອ້ ເພິ່ນຢາກອອກກຳລັງກາຍ. ເພິ່ນມາຕອນເຊົ້າຫຼາຍພີ່ນ້ອງ, ຄົນອອກມາອອກກຳລັງກາຍນະ, ມັນເປັນທາງໃຫ້ເພິ່ນຍ່າງ, ເປັນສວນດອກໄມ້. ເພິ່ນກໍເປີດໃຫ້ຄົນເຂົ້າ. ເບິ່ງຊິພາພີ່ນ້ອງຍ່າງເລາະຈັກໜ້ອຍກ່ອນ ຈັ່ງຊິກັບເມືອທາງພຸ້ນ ເມືອທາງແຄມຂອງໄປໂຮງໝໍກໍໄດ້, ລົດຍັງບໍ່ຫຼາຍ. ຕອນເຊົ້າມານະຫຼາຍເດ້, ແຕ່ວ່າເພິ່ນເມືອເບິດແລ້ວ ມັນສາຍ, ເພິ່ນພາໄປວຽກໄປການເພິ່ນແຫຼະ. ມີກໍມີບໍ່ຫຼາຍດອກ, ເພິ່ນເມືອມາຕອນເຊົ້າ. ໂອ້ ຍ່າງຜ່າໄປທາງນັ້ນກໍແມ່ນສວນເພິ່ນເບິດ, ກວມໄປເລີຍ. ເພິ່ນອອກກຳລັງກາຍທາງນັ້ນກໍໄດ້ຫຼາຍໆ, ມາອອກກຳລັງກາຍ. ເພິ່ນເຮັດເປັນບ່ອນອອກກຳລັງກາຍໃນຂ້າງສວນ, ຂ້າງເດີ່ນລານສວນເພິ່ນ. ເອີ ມີວັນທີເດືອນປີສ້າງພ້ອມພີ່ນ້ອງຢູ່ໃນ. ເພິ່ນຕັດແຕ່ງຮູບໄມ້ ຮູບຕົ້ນໄມ້. ພາພີ່ນ້ອງມາຍ່າງມາເລາະເປັນຈັກໜ້ອຍກ່ອນຈັ່ງຊິກັບ. ຕາເວັນກໍຫາກໍຂຶ້ນອອກມາແຕ່ເຊົ້າໆ, ໜ້າກໍທັນໄປສວຍຊ້ຳ. ຫາເລາະຊື້ຂອງກິນໃຫ້ເພິ່ນກ່ອນ. ເພິ່ນກໍໄຄແດ່ແລ້ວພີ່ນ້ອງ, ລຸກກິນເຂົ້າກິນນ້ຳໄດ້ແລ້ວບາດນີ້. ມີວັນທີເດືອນປີສ້າງ ທ່ານໜູຮັກ ພູມສະຫວັນ. ສວນເພິ່ນ ມັນຊິມີທາງ ໝໍເກັ່ງປະລົດໄວ້ທາງພຸ້ນແຫຼະພີ່ນ້ອງ. ເພິ່ນເດີ່ນເພິ່ນປູຄັກແນ່. ມັນເປັນບ່ອນເພິ່ນອອກກຳລັງກາຍ, ຈຸດສູນລວມເພິ່ນອອກກຳລັງກາຍ ແລ້ວກະອີກບ່ອນໜຶ່ງກະຢູ່ແຄມຂອງພີ່ນ້ອງ. ຕື່ນເຊົ້າມາແລ້ວເພິ່ນຊິພາກັນຍ່າງມານີ້ໂລດ. ຜູ້ຢູ່ທາງແຄມຂອງກໍໄປແຄມຂອງ. ມັນຊິມີລານເພິ່ນເຮັດເພື່ອໄວ້ໃຫ້ຄົນອອກກຳລັງກາຍຕອນເຊົ້າ. ເດ້ ເພິ່ນຂຽນປ້າຍໄວ້ ມີທາດອີງຮັງກັບໄດໂນເສົາ ສັນຍະລັກຂອງແຂວງສະຫວັນນະເຂດພີ່ນ້ອງ. ນີ້ ສະໜາມກິລາກຸວໍລະວົງ ສວນສາທາລະນະເພື່ອສຸຂະພາບ. ສະແດງວ່າເພິ່ນເຮັດເພື່ອໃຫ້ອອກກຳລັງກາຍ. ເປັນບ່ອນທ່ອງທ່ຽວເລີຍ. ມີແຕ່ດອກໄມ້ພີ່ນ້ອງ. ຍາມດອກມັນບານມັນກໍຊິງາມນະ. ຍາມນີ້ມັນເປັນຍາມແລ້ງນະ. ຖ້າເປັນຍາມຝົນກໍຊິງາມກວ່ານີ້. ອັນນີ້ກໍເປັນບ່ອນອອກກຳລັງກາຍ. ເປັນທາງເພິ່ນຍ່າງອ້ອມໄປ. ເດີ່ນກວ້າງ ເປັນທາງເພິ່ນເຮັດເປັນລັອກເປັນລັອກໄວ້. ໄປ ຍ່າງກັບໄປລົດກ່ອນພີ່ນ້ອງ ກັບເມືອພຸ້ນແຫຼະ. ມັນບໍ່ມີຂອງກິນຫຍັງເຊົ້ານີ້ ກໍພໍດີທາງລຸງພາມີ ທາງເອື້ອຍແຫຼມເພິ່ນຊື້ໄວ້ແລ້ວ ເພິ່ນໂທມາບອກກີ້ນີ້ ເອົາແກ່ງກັນເລີຍ. ໂອກາດຢຸດ ຍ່າງອອກກຳລັງກາຍກ່ອນ. ໄປຢູ່ຫວ່າງຄົນຫຼາຍພີ່ນ້ອງ ມັນກໍອຶດອັດເປັນທຳມະດາຫັ້ນແຫຼະ ແຕ່ກໍອົດເອົາ. ຍ່າງອອກມາຊຶມອາກາດໃໝ່ໆກ່ອນ. ຕອນເຊົ້າລົດເພິ່ນຈອດເຕັມຢູ່ແຖວນີ້ ລົດແຖວເດີ່ນນ້ອງຈອດເຕັມ ແຕ່ສາຍມາເພິ່ນກໍໄປການເບິດລະ. ເປັນບ່ອນອອກກຳລັງກາຍພີ່ນ້ອງ ເປັນສວນເພິ່ນນຳ ເປັນຮ້ານຂາຍເຄື່ອງ. ໂອ້ ເພິ່ນຍ່າງໂຄ້ງແຕ່ພຸ້ນມາພຸ້ນ ຍ່າງອອກມານີ້ ແລ້ວກໍກັບຂຶ້ນໄປທາງບ່ອນເກົ່າພຸ້ນ. ມີນົກກັງກອກກັງແກນຳ. ເປັນເດີ່ນແລ້ວ. ທາງພຸ້ນມີປ້າຍຫັ້ນ ເປັນທາງໄປໂຮງໝໍພີ່ນ້ອງ ແຕ່ວ່າບໍ່ເກັ່ງຊິລົງທາງພີ້ ທາງແຄມຂອງພີ້ແຫຼະ. ໄປ ໄປ. ມາຮອດແຄມຂອງແລ້ວພີ່ນ້ອງ ບາດນີ້ນ້ອງເກັ່ງມາຈອດຢູ່ທີ່ລານພະຍານາກ ຢູ່ແຄມຂອງພຸ້ນລະ ເປັນແຫຼ່ງທ່ອງທ່ຽວພີ່ນ້ອງ ເປັນທີ່ສັກກາລະບູຊາ. ພີ່ນ້ອງທີ່ຢູ່ທາງໄກ ທາງອື່ນທາງໄກນະ ທາງຝັ່ງລາວຝັ່ງໄທ ກະມາທ່ຽວມາໄຫວ້ມາບູຊາໄດ້ເດີພີ່ນ້ອງເດີ. ແຄມຂອງ ພາພີ່ນ້ອງຍ່າງໄປເລາະເບິ່ງຈັກໜ້ອຍກັນ ວ່າຊິກາຍແລ້ວແຫຼະ ຈອດລົດຊະກ່ອນ ເພິ່ນກຳລັງທຳຄວາມສະອາດ. ເປັນບ່ອນເພິ່ນອອກກຳລັງກາຍພີ່ນ້ອງ ຕອນເຊົ້າເພິ່ນກໍຍ່າງອອກກຳລັງກາຍ. ລອດນີ້ແລ້ວເພິ່ນວ່າຊິມີສຸຂະພາບແຂງແຮງ ອາຍຸຍືນເພິ່ນວ່າ ຂໍໃຫ້ມີສຸຂະພາບ ພະລານາໄມສົມບູນ ແຂງແຮງ ອາຍຸໝັ້ນຍືນເນາະ ໂດດເອົາ. ອັນນີ້ອົງພະຍານາກຕາມວັນເກີດເດີພີ່ນ້ອງເດີ ບ່າວເກັ່ງເກີດວັນສຸກພີ່ນ້ອງ ເບິ່ງຫາເບິ່ງກ່ອນເດ້ ປະຈຳວັນສຸກ ບ່າວເກັ່ງກໍໄຫວ້ຢູ່ນີ້ ອີງຕາມວັນ ໃຜເກີດວັນຫຍັງກໍໄດ້ ເພິ່ນຈູດທູບຈູດທຽນໄຫວ້ກໍໄດ້. ອັນນັ້ນຊິເປັນບ່ອນເພິ່ນຊິສ້າງ ຈັກເພິ່ນຊິສ້າງຫຍັງ ສ້າງບ່ອນທ່ອງທ່ຽວໃໝ່ແຫຼະເນາະ ອາດຈະເປັນພະ ຂະໜາດຈະອົງໃຫຍ່ເຕີບແຫຼະ ເບິ່ງຫ້າງເບິ່ງຫຍັງໃນລຸ້ນປາຍຕານພຸ້ນແຫຼະພີ່ນ້ອງ ເພິ່ນກຳລັງສ້າງ. ໂອ້ ເພິ່ນປັ່ນລົດອອກກຳລັງກາຍ. ມີບ່ອນໃຫ້ບູຊານະພີ່ນ້ອງ ຊື້ຫັ້ນຊື້ນີ້ມາບູຊາ. ຍ່າງລົງທາງແຄມຂອງຈັກໜ້ອຍກ່ອນ. ຮູບແຕ່ສະໄໝເພິ່ນກຳລັງສ້າງພີ່ນ້ອງ ເພິ່ນຖ່າຍໄວ້ ເປັນຮູບເພິ່ນ ພວກເພິ່ນສ້າງທຳອິດ. ເພິ່ນກໍເຮັດສີລາຈາລຶກໄວ້ຄັກແນ່ ວັນທີເດືອນປີສ້າງນະ. ສີລາເພິ່ນປິ່ນໜ້າໄປທາງພຸ້ນ. ພະຍານາກ ບ່າວເກັ່ງມາກັບນ້ອງລາຕີແລ້ວເທື່ອໜຶ່ງນະ ພາພີ່ນ້ອງມາເລາະເບິ່ງ. ຂ້າມໄປພຸ້ນຊິເປັນຝັ່ງໄທເດີພີ່ນ້ອງເດີ ມີເກາະມີດອນຢູ່ຕາມກາງ. ໂອ້ ມີດອນຢູ່ທາງກາງນັ້ນ ບໍ່ແມ່ນທາງນັ້ນເລີຍເດີພີ່ນ້ອງ ມັນຂ້າມໄປອີກ ເພາະວ່າມັນມີດອນຢູ່ທາງກາງ ດິນພູກາງນ້ຳ. ຂ້າມໄປນັ້ນຊິເປັນຝັ່ງໄທທາງນັ້ນ ເປັນມຸກດາຫານເດີພີ່ນ້ອງເດີ ມີຂົວຂ້າມກໍແນມເຫັນຢູ່ຫາກໄກເຕີບ. ພໍແຕ່ຊິມີຂົວຂ້າມໄປ ຂ້າມໄປມຸກ ໄປທາງພຸ້ນຊິເປັນພູມະນຸລົມພີ່ນ້ອງ ພຸ້ນເຫັນແຕ່ພະເພິ່ນສີຂາວໆຢູ່. ໂອ້ ເພິ່ນອອກມາອອກຍ່າງ ອອກກຳລັງກາຍຕອນເຊົ້າ ຖ້າໄດ້ກິນນ້ຳກິນຫຍັງຊະພີ່ນ້ອງ ກັບໄປກ່ອນ ຊື້ແຖວນີ້ບໍ່ມີບ່ອນຊື້ ຄໍແຫ້ງລີ້ນພັນກັນເບິດເລີຍ. ມັນຊິເປັນແບບເພິ່ນເຮັດບ່ອນອອກກຳລັງກາຍໄວ້ເປັນບ່ອນເປັນບ່ອນ. ໄປ ບາດນີ້ຊິພາພີ່ນ້ອງໄປເລາະເບິ່ງແຄມຂອງທາງພຸ້ນແຫຼະ ແຕ່ກະຊິບໍ່ໄດ້ເວົ້າປານໃດເດີພີ່ນ້ອງເດີ ເພາະວ່າເວົ້າໄປກໍບໍ່ໄດ້ຍິນ ເພາະມັນມີແຕ່ສຽງລົມເນາະ ຂີ່ລົດ. ຂອງເພິ່ນເດີນເພິ່ນ ຖ້າດົນໆ ໄດ້ມາເລາະເທື່ອໜຶ່ງ. ເປີດທາງໃຫ້ລົງ ລົງແລ້ວ ລົດລົງໄດ້ເນາະ ຕອນເຊົ້າ. ເພິ່ນຍ່າງອອກກຳລັງກາຍຕອນເຊົ້າເນາະ ຮ້ານກໍຍັງປິດຢູ່ແຖວນີ້. ປົກກະຕິເພິ່ນກໍບໍ່ໄດ້ໃຫ້ເອົາລົດລົງດອກ ແຕ່ວ່າຕອນເຊົ້ານີ້ ຕອນນີ້ມາຮອດຕໍ່ໜ້າໂຮງໝໍແລ້ວພີ່ນ້ອງ. ໃນໂຮງໝໍຢູ່ໃນນີ້ແມ່ນເບິດ ໂອ້ໂຫ ຍາວເຂົ້າໃນພຸ້ນແຫຼະ. ນ້ອງນາຕີກໍຢູ່ທາງໃນພຸ້ນ. ສະໄໝແຕ່ກີ້ ແຖວບ່ອນບ່າວເກັ່ງຢູ່ນີ້ ແຕ່ບ່າວເກັ່ງຍັງນ້ອຍມານີ້ ຊິເປັນນ້ຳຂອງເບິດພີ່ນ້ອງ ເພິ່ນຖົມອອກມາ. ໂອ້ ແຄມນ້ຳຂອງນະ ຊິຢູ່ໃນປະມານລົດທ່ຽວພຸ້ນແຫຼະ. ເຄີຍອອກມາຊື້ກິນ ຊື້ຂອງກິນ ຊື້ເຝີ ຊື້ຫຍັງແຫຼະ ມາໂຮງໝໍແຫຼະພີ່ນ້ອງ. ບໍ່ສະບາຍແຕ່ກີ້ ເຮົາຍັງນ້ອຍ ຢູ່ຕົ້ນໄມ້ທີ່ຫຼັກໄຜ່ພຸ້ນແຫຼະ ຢູ່ຕົ້ນໄມ້ຢູ່ຂອບທາງພຸ້ນ. ນ້ຳຂອງແຕ່ກີ້ເພິ່ນຖົມອອກມາ 40-50 ແມັດພຸ້ນລະ ຄັນບໍ່ກວ່າຊ້ຳ ກວ່າເນາະ ເຜື່ອຕົກແຄມຕາຝັ່ງພຸ້ນ. ເພິ່ນຖົມອອກມາໄກຂະໜາດພຸ້ນ ທາງພຸ້ນກໍສຸດສາຍຕາ ເພິ່ນຖົມໄປ. ທາງພີ້ກໍຖົມອອກມາ ເຮັດເປັນແຫຼ່ງທ່ອງທ່ຽວຄືກັນ ແຕ່ທາງນີ້ເພິ່ນທັນໄດ້ເຮັດຫຍັງ ແຕ່ຍັງຈົ່ງເປັນເດີ່ນໄວ້ຢູ່ ເດີ່ນກວ້າງໆ ພີ່ນ້ອງ. ມາທາງພຸ້ນກະຖ່າຍຄລິບກະຊິມີແຕ່ສຽງລົມນີ້ເດີພີ່ນ້ອງເດີ ເພາະວ່າຂີ່ລົດຍ່າງມາກະຍ່າງບໍ່ໄຫວ ມັນໄກນະ ເພາະວ່າບ່າວເກັ່ງໄປເລາະຊື້ຂອງກິນແລ້ວມັນບໍ່ມີ ຍັງເຊົ້າຢູ່ ກໍເລີຍມາ ພໍດີທາງນ້ອງລາຕີເພິ່ນໄດ້ຂອງກິນແລ້ວ ທາງລຸງເພິ່ນຊື້ໄວ້ ເພິ່ນມາຍ່າງເລາະຂາຍເທົ່ານັ້ນແຫຼະ. ບ່າວເກັ່ງກໍເລີຍມາໂຕເປົ່າ ກໍເລີຍໄດ້ໂອກາດຖ່າຍຄລິບບັນຍາກາດມາໃຫ້ພີ່ນ້ອງຮັບຊົມພີ່ນ້ອງ. ເປັນດອນທາງກາງ ເພິ່ນບ່າວເກັ່ງເວົ້າຫັ້ນເດ້. ປາຂຶ້ນ. ຕອນໜ້າໂຮງໝໍຍາມເຊົ້າພີ່ນ້ອງ ກະພໍດີເລາະມາໄດ້ໄກເຕີບພີ່ນ້ອງ ເລາະມາຕັ້ງແຕ່ພຸ້ນ ຫຼາຍກິໂລເຕີບເລາະມານີ້ ຄັບ ໄປຫາເລາະຂອງກິນແຕ່ເຊົ້າກໍໄດ້ ເພາະວ່າແຖວນີ້ມັນກໍບໍ່ມີຮ້ານຫຍັງເນາະ ມີແຕ່ເລັກໆນ້ອຍໆ ມັນກໍອັນເກົ່າ ມັນຂາຍຕໍ່ໜ້າໂຮງໝໍນີ້ກໍໄດ້ ຊິມີຢູ່ໃນທາງເຂົ້າເລັກນ້ອຍໜຶ່ງ ນີ້ຄົນລົດກາຍ ມັນກໍບໍ່ຫຼາຍປານໃດ ຊື້ກໍມີແຕ່ແນວເກົ່າ ກໍເລີຍໄດ້ໄປເລາະອອກແຖວໄກໆ ແຕ່ວ່າມັນທັນໄດ້ເປີດຊ້ຳ ມາແຕ່ເຊົ້າເກີນ. ຊິເປັນມີຮາວເຫຼັກເພິ່ນກັນລົດກັນຫຍັງພີ່ນ້ອງ ບໍ່ໃຫ້ກາຍລົງ ບໍ່ໃຫ້ຄົນກາຍລົງ ເຮັດຮົ້ວປ້ອງກັນ ຍາວສຸດເລີຍ ທາງນີ້ກໍໄດ້ ອອກມາສືບບັນຍາກາດຍາມເຊົ້າໆ ພີ່ນ້ອງເອີຍ ຫຼັງຈາກຢູ່ຫຼາຍມື້ລະ ຢູ່ບ່ອນຊຸມຊົນ ຢູ່ບ່ອນຄົນຫຼາຍໆ ກໍອົດເອົາແຫຼະພີ່ນ້ອງ ອັນນີ້ໃຫ້ເຊົາໄວໆ ຈັ່ງກັບເມືອເຮືອນເຮົາ ສູ້ໄປ ບອກໄປກໍອົດເອົາ ກິນເຂົ້າກິນຫຍັງ ພ້າວ ຄັນຢາກອອກຈາກນີ້ກໍວ່າ ມັນຈັ່ງມີເຫື່ອມີແຮງ ກໍຢາກເມືອຢູ່ເຮືອນກໍໄດ້ ຊິເມືອຢູ່ເຮືອນກໍ ຄັນບໍ່ກິນເຂົ້າບໍ່ກິນຫຍັງເມືອກໍຈັກຊິຢູ່ແນວໃດ ມັນກໍໄກມືແພດມືໝໍ ເຮົາກໍບໍ່ແມ່ນແພດແມ່ນໝໍພີ່ນ້ອງ ຈັກຊິເບິ່ງກັນແນວໃດ ກໍເລີຍອົດ ພາກັນອົດນອນຢູ່ນີ້. ແບບຄັນມັນກະມີຢູ່ຫ້ອງແບບສະບາຍພີ່ນ້ອງ ແບບຫ້ອງພິເສດກໍ ມັນກະຊິລາຄາປະມານ 200,000 ປາຍນີ້ແຫຼະ 200,000 ປາຍກີບ 250,000 ກີບຕໍ່ຄືນ ແຕ່ວ່າເຮົາຊິຂຶ້ນໄປ ປະຂຶ້ນບໍ່ໄດ້ ເພິ່ນຕ້ອງໃຫ້ຢູ່ໃກ້ແພດໃກ້ໝໍ ຢູ່ໃກ້ຫຼາຍຄົນແຫຼະພີ່ນ້ອງ ເພາະວ່າຍັງຊອມອາການຢູ່ ແບບວ່າເຮົາແບບໄຄຂຶ້ນໄປພັກຟື້ນ ແບບມີເຫື່ອມີແຮງແຕ່ບໍ່ທັນເຕັມທີ່ນະ ເຮົາຈັ່ງຂຶ້ນໄປໄດ້ນະ ອັນນີ້ເຮົາຍັງແບບວ່າ ວ່າແລ້ວກະຍັງບໍ່ທັນແຂງແຮງປານໃດ ແຕ່ກະໄຄກວ່າເກົ່າຫຼາຍ ກິນເຂົ້າກິນນ້ຳໄດ້ ມີເຫື່ອມີແຮງ ຍ່າງຫຍັງຈັບເຈືອລະ. ເພິ່ນກໍບໍ່ໃຫ້ຂຶ້ນເທິງແຫຼະ ໄປຖາມເພິ່ນສອງເທື່ອແຫຼະ ມື້ຄືນນີ້ກໍໄດ້ ກໍເລີຍໄດ້ຢູ່ໃນຫັ້ນ ຫວ່າງແອອັດແດ່ແຫຼະພີ່ນ້ອງ ອົດເອົາ. ໂດຍ ພວກພີ່ນ້ອງ ພາພີ່ນ້ອງມາເລາະ ໂດຍ ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍໂຕຈົບຄລິບລົງພຽງເທົ່ານີ້ແຫຼະພີ່ນ້ອງເອີຍ. ເປັນຈັ່ງໃດຄລິບນີ້ກໍຝາກຕິດຕາມຮັບຊົມເດີພີ່ນ້ອງເດີ. ຖ້າມີໂອກາດໄປຖ່າຍທາງອື່ນພີ່ນ້ອງ ເລາະແຖວນີ້ແຫຼະ ໃກ້ນີ້ ອອກຈາກໂຮງໝໍກໍເລີຍໄດ້ມີໂອກາດຖ່າຍບັນຍາກາດໃຫ້ພີ່ນ້ອງເບິ່ງ. ສຳລັບຄລິບນີ້ກໍບ່າວເກັ່ງກໍຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.